ບໍ່ສະແກນທີ່ຕູ້ ATM ເລີຍ ເພື່ອປ້ອງກັນການທີ່ດູດບັນຊີໃນການທີ່ຈະແຮັກບັນຊີເຮົາ. ແລະ ວິທີທີສອງທີ່ທຸກຄົນນຳໃຊ້ມາສືບຫາ ກໍໃຫ້ທຸກຄົນເນາະ ໄປຕິດອອນລາຍໄວ້ເນາະ ໃຫ້ທຸກຄົນກົດຕິດໄວ້. ວິທີປ້ອງກັນທີສາມກໍຄື One Cash Wallet ເນາະ ມັນຈະເປັນກະເປົາເງິນຜ່ານເບີໂທ ຕັ້ງກັບເບີໂທ ຕັ້ງທະບຽນເປັນກະເປົາ Wallet ແລະ ທີ່ສຳຄັນ ການທີ່ເອົາເບີ ທຸກຄົນຕ້ອງມີເບີໂທທີ່ໃຊ້ປັດຈຸບັນຢູ່. ຖ້າເອົາເບີໂທນັ້ນໄປແລ້ວເນາະ ທີ່ເອົາມາຕັ້ງຄ່າແລ້ວບໍ່ໄດ້ໃຊ້ເນາະ ຖິ້ມໄປຫຼືຖິ້ມໄປ ອາດຈະຖືກແຮັກ. ເວລາຄົນອື່ນເປີດເບີນັ້ນມານຳໃຊ້ເນາະ ເຂົາກໍສາມາດເພື່ອ ທີ່ເຮົາ ຖ້າເບີນັ້ນເສຍ ແນະນຳປິດ One Cash Wallet ຂອງເຮົາໄດ້ເລີຍ ແລະ ຖ້າຄລິບມີປະໂຫຍດ ຢ່າລືມກົດໃຈ.